ວັນສະຖາປະນາ ສປປ ລາວ ຊຶ່ງເປັນເຫດການການເມືອງປະຫວັດສາດທີ່ສຳຄັນຂອງຊາດລາວຂອງພວກເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ການເສຍສະຫຼະ ຄວາມອົດທົນ ຄວາມເສຍສະຫຼະອັນສູງສົ່ງຂອງປະຊາຊົນລາວຂອງພວກເຮົາ. ມີຫຼາຍໆທ່ານ ມີຫຼາຍໆຄົນ ແມ່ນກໍໄດ້ລົງຈາກ ເພື່ອກອບກູ້ເອົາພື້ນແຜ່ນດິນອັນແສນຮັກຂອງພວກເຮົານີ້ກັບຄືນມາ. ດັ່ງນັ້ນນັ້ນ ຂ້າພະເຈົ້າຄິດວ່າພວກເຮົາໄດ້ມານັ່ງຢູ່ໃນທີ່ນີ້ ພວກເຮົາໄດ້ມາເຕົ້າໂຮມກັນຢູ່ທີ່ນີ້ ນັ້ນແມ່ນການເສຍສະຫຼະອັນສູງສົ່ງຂອງນັກວິລະຊົນ ຂອງທະຫານ ຂອງປະຊາຊົນລາວບັນດາເຜົ່າ. ແຕ່ຢູ່ໃນນີ້ນີ້ ການຈະໄດ້ຄວາມເປັນເອກະລາດມາຄືແນວນີ້ນີ້ ກໍມີການປະກອບສ່ວນອັນໃຫຍ່ຫຼວງຂອງຄົນລາວ ເຊື້ອຊາດລາວເຮົາຢູ່ຕ່າງປະເທດເນາະ 80 ຂຶ້ນຫຼັງ ເຫັນວ່າປະຊາຊົນລາວຍັງກຶກໜັງສືນີ້ຫຼາຍພໍສົມຄວນເນາະ ແຕ່ມາຮອດປັດຈຸບັນນີ້ນີ້ ໂດຍສະເພາະໃນທ້າຍເດືອນກັນຍາຫວ່າງແລ້ວນີ້ນີ້ເນາະ ລັດຖະບານໄດ້ປະກາດເນາະ ແມ່ນ ສປປ ລາວນີ້ໄດ້ລົບລ້າງການຈັດຈົບປະຖົມຊັ້ນບຳລຸງທົ່ວປະເທດ ໝາຍຄວາມໃຫ້ຄົນທີ່ມີອາຍຸແຕ່ 15 ຫາ 45 ປີນີ້ ສາມາດຈົບຂັ້ນປະຖົມຊັ້ນບຳລຸງເນາະ ຖືວ່າອັນນີ້ປະກາດທົ່ວປະເທດແລ້ວ. ສ່ວນຊັ້ນປະຖົມນັ້ນ ແມ່ນຖືວ່າມາຮອດປັດຈຸບັນນີ້ນີ້ ລູກຫຼານແມ່ນໄດ້ເຂົ້າໂຮງຮຽນ 98 ເປີເຊັນເນາະ ບໍ່ວ່າຢູ່ເຂດຕົວເມືອງ ຢູ່ເຂດຊົນນະບົດ ຢູ່ເຂດຫ່າງໄກສອກຫຼີກເນາະ ແລະ ເດັກນ້ອຍຍິງກໍໄດ້ເຂົ້າໂຮງຮຽນ ໂດຍສະເພາະແມ່ນຂັ້ນປະຖົມ ແມ່ນອາດຈະເວົ້າໄດ້ວ່າ ສັດສ່ວນລະຫວ່າງເດັກນ້ອຍຍິງກັບເດັກນ້ອຍຊາຍນີ້ແມ່ນເທົ່າໆກັນເນາະ ເທົ່າໆກັນ ແລະ ມີຫຼາຍແຂວງ ຫຼາຍເມືອງກໍໄດ້ປະກາດຈົບຊັ້ນມັດທະຍົມຕອນຕົ້ນ ຕົວຢ່າງຄືໄຊຍະບູລີ ນະຄອນຫຼວງວຽງຈັນເນາະ ຜູ້ໃດເປັນ ມີທ້ອງຖິ່ນຢູ່ໄຊຍະບູລີເນາະ ການມາລົງທຶນເລື່ອງການປູກເຂົ້າເນາະ ສົ່ງເສີມການປູກເຂົ້າ ແນວພັນເຂົ້າທີ່ປະເທດອື່ນບໍ່ມີ. ຕົວຢ່າງ ຜູ້ໃດເນາະ ຢູ່ຊຽງຂວາງເນາະ ເນາະ ແມ່ນບໍ່? ເຂົ້າໄກ່ນ້ອຍ ອັນນີ້ນີ້ ເຂົ້າໄກ່ນ້ອຍນີ້ຄືກັນກັບເຂົ້າຂອງຍີ່ປຸ່ນໂລດເນາະ ອັນນີ້ ແລະ ທ່າແຮງຂອງລາວພວກເຮົາແມ່ນຫຍັງ? ສົ່ງເສີມການປູກພືດເປັນສິນຄ້າປອດສານເຄມີ ອັນນີ້ແມ່ນທ່າແຮງຂອງລາວ. ຄັນຖ້າວ່າພວກເຮົາປູກເຂົ້າ ແຕ່ວ່ານຳໃຊ້ສານເຄມີນີ້ ພວກເຮົາບໍ່ແພ້ດອກປະເທດອື່ນ ເປັນຕົ້ນແມ່ນໄທ ປີໜຶ່ງ ຫຼືຫວຽດນາມເນາະ ເຂົາເຈົ້າສົ່ງເຂົ້າອອກຫຼາຍ. ແຕ່ຖ້າວ່າເຮົາປູກ ສະຫຼອງພັນຊາດ ວົງມະຫາຍິ່ງໃຫຍ່ວັນທີ 2 ຕຸລາ ຄົບຮອບ 40 ປີ ເຊິ່ງຖືວ່າເປັນກຽດອັນຍິ່ງໃຫຍ່ສຳລັບພວກຂ້າພະເຈົ້າ. ນີ້ໄດ້ມີຄວາມຮູ້ສຶກແນວໃດທີ່ວ່າໄດ້ເຫັນເມືອງລາວເນາະ? ຂ້າພະເຈົ້າເອງໂດຍສະເພາະກໍຮູ້ສຶກວ່າຕື່ນຕັນໃຈທີ່ວ່າໄດ້ມາພົບພີ່ນ້ອງຊາວລາວທີ່ວ່າມາຈາກທຸກມຸມຂອງໂລກຂອງເຮົາ ກໍໄດ້ມາພົບກັນໃນມື້ນີ້ ໂດຍສະເພາະແມ່ນຢູ່ສະພາແຫ່ງຊາດຂອງເຮົາເນາະ ກໍຖືວ່າເປັນກຽດອັນຍິ່ງໃຫຍ່. ອັນນີ້ເນາະ ຄັ້ງແລກກັບມາແຕ່ 1988 ແລ້ວກໍຕອນນັ້ນມາກໍໄດ້ມາທຸກປີ ເພາະວ່າຍັງມີແມ່ທີ່ວ່າເພິ່ນຍັງຢູ່ນີ້ ກໍໄດ້ມາ ກຳລັງເຫັນການປ່ຽນແປງແຕ່ລະປີ ແຕ່ 1988 ຈົນເຖິງປັດຈຸບັນ ແລະ ປີກາຍນີ້ກໍໄດ້ມາ ແລ້ວກໍຮູ້ສຶກວ່າມີການປ່ຽນແປງຫຼາຍໃນການສ້າງສາພັດທະນາປະເທດຊາດຂອງເຮົາ. ຜ່ານມາທີ່ວ່າດຳລົງຊີວິດຢູ່ຕ່າງປະເທດນີ້ ກໍໄດ້ເບິ່ງຫຼັກການຕ່າງໆຂອງທຳມະຊາດແມ່ນບໍ່? ໄດ້ຮັບຂ່າວຈາກຫຍັງປະຕິບັດ? ອັນນີ້ທາງນີ້ເນາະ ຂ້າພະເຈົ້າເອງກໍໄດ້ກຳກັບເລື່ອງທາງວິທະຍຸໂທລະທັດ ຜ່ານເຄືອຂ່າຍອິນເຕີເນັດ ແລະ ກໍທີ່ເຮັດວຽກກໍນອກຈາກວຽກການແລ້ວ ເຮົາກໍໄດ້ເຮັດ ແລ້ວກໍໄດ້ເອົາຂ່າວ ຂອງລາວເຮົາເອງ ຊອກຜ່ານທາງເຄືອຂ່າຍອິນເຕີເນັດ ແລ້ວກໍເຜີຍແຜ່ກັນຕໍ່ໃຫ້ຄົນລາວເຮົາອາໄສຢູ່ຕ່າງປະເທດເຮົາໄດ້ຮັບຟັງນຳກັນວ່າຊັ້ນຊະ. ເຂົ້າມາທາງສິດອິນເຕີເນັດຂອງເຮົາ ມັນກໍມີປະມານ 30 ກວ່າປະເທດທີ່ເຂົ້າມາຊົມທາງຂອງເຮົາ ຊັ້ນຊະ. ກໍຄືວ່າພູມໃຈທີ່ວ່າໄດ້ເຮັດພາກສ່ວນນ້ອຍໜຶ່ງປະກອບກັບປະເທດຊາດບ້ານເມືອງຂອງເຮົາ. ມາເລເຊຍບໍ່ ໄທບໍ່ ຫວຽດນາມບໍ່ ຈີນນີ້ກໍນັບມື້ນັບຫຼາຍຂຶ້ນ ເຮັດໃຫ້ລາວເຮົານີ້ມີທຶນພັດທະນາປະເທດຢ່າງແທ້ຈິງ. ຄືຂ້າພະເຈົ້າໄດ້ບອກໃຫ້ໝູ່ຫຼາຍຄົນວ່າ ຢູ່ວຽງຈັນຍັງມີຖະໜົນຫົນທາງ ມີຂີ້ຝຸ່ນທົ່ວໄປ ຍ້ອນຫຍັງ? ຍ້ອນວ່າກຳລັງກໍ່ສ້າງເນາະ ເພິ່ນລະຂົນນາດິນຈາກເຂດນີ້ໄປຫາເຂດນັ້ນ ໂດຍຜ່ານທາງຫຼວງ ແລ້ວກໍພາໃຫ້ບ້ານເຮົາມັນຕ້ອງແດງໄປນຳກໍມີ. ຊັ້ນກໍ ຄັນບໍ່ເຂົ້າໃຈກໍຖືວ່າມັນເປັນບັນຫາໃຫຍ່ ແຕ່ວ່າເຂົ້າໃຈແລ້ວກຳລັງພັດທະນາເປັນຂອງທຳມະດາເບື້ອງຕົ້ນເນາະ. ຈະຝາກຫຍັງໄປຫາຄົນລາວທີ່ດຳລົງຊີວິດຢູ່ຕ່າງປະເທດເນາະ? ຄົນລາວຢູ່ຕ່າງປະເທດກໍຈະຄິດວ່າດຽວນີ້ ຜູ້ຍັງຄິດວ່າຍັງເປັນລັດຖະບານລາວ ຫຼືຄື ສປປ ລາວນີ້ເປັນປະເທດທີ່ເຂົາເຈົ້າບໍ່ນິຍົມ ເຂົາເຈົ້າໃຫ້ເຂົາເຈົ້າຍົກເລີກຄວາມຄິດຕົວນີ້ຊະ. ສຳຄັນທີ່ສຸດແມ່ນຢ່າງໃດກໍແມ່ນປະເທດຂອງເຮົາເນາະ ເຮົາປະກອບສ່ວນເຂົ້າແນວໃດໄດ້ ເຮົາກໍຕ້ອງພະຍາຍາມເຂົ້າມາປະກອບສ່ວນດ້ວຍຄວາມຈິງໃຈ ແລ້ວກໍດ້ວຍຄວາມສາມາດເທົ່າທີ່ເຮັດໄດ້ນະ. ເຈົ້າ ເຈົ້າ.